ໃນວັນທີ 27 ພຶດສະພາ 2025 ນີ້, ຢູ່ທີ່ຫ້ອງວ່າການເມືອງທ່າພະບາດ ໄດ້ຈັດກອງປະຊຸມສະຫຼຸບວຽກງານກວດກາທົ່ວເມືອງປະຈຳປີ 2024 ຂຶ້ນ, ໂດຍການເປັນປະທານຂອງສະຫາຍ ສົມສົດ ແສງອາພອນ ເລຂາພັກເມືອງ, ມີບັນດາກຳມະການຄະນະປະຈຳພັກເມືອງ, ກຳມະການພັກເມືອງ, ເລຂາຄະນະພັກຮາກຖານ, ເລຂາໜ່ວຍພັກ ແລະ ຜູ້ເຮັດວຽກງານກວດກາທົ່ວເມືອງເຂົ້າຮ່ວມ. ກອງປະຊຸມໄດ້ຮັບຟັງເອກະສານທີ່ກ່ຽວຂ້ອງກັບວຽກງານກວດກາ, ລາຍງານການຈັດຕັ້ງປະຕິບັດວຽກງານຕິດຕາມກວດກາພັກ, ກວດກາລັດ, ສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ຄຳຮ້ອງ, ຄຳສະເໜີ ໃນໄລຍະ 1 ປີຜ່ານມາ, ຮັບຟັງການປະກອບຄຳຄິດຄຳເຫັນຈາກພາກສ່ວນຕ່າງໆ ແລະ ໄດ້ພ້ອມກັນຄົ້ນຄວ້າປຶກສາຫາລືເປັນເອກະພາບ ກຳນົດທິດທາງແຜນການປະຈຳປີ 2025. ໃນຕະຫຼອດໄລຍະ 1 ປີຜ່ານມາ, ຄະນະພັກ, ອົງການປົກຄອງ ແລະ ຄະນະກວດກາທຸກຂັ້ນ ໄດ້ເອົາໃຈໃສ່ເຄື່ອນໄຫວຕາມສິດ ແລະ ພາລະບົດບາດຂອງຕົນໄດ້ເປັນຢ່າງດີ, ສາມາດຕີລາຄາໄດ້ດ້ານດີດ້ານອ່ອນ, ຂໍ້ຄົງຄ້າງ ແລະ ສະພາບປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນໃນຖັນແຖວສະມາຊິກພັກ, ພະນັກງານໃນທົ່ວເມືອງ, ເຊິ່ງຜ່ານການຕິດຕາມກວດກາ ມີສະມາຊິກພັກທີ່ລະເມີດຕໍ່ກົດລະບຽບພັກ ຖືກປະຕິບັດວິໄນຫົກສະຫາຍ, ຍິງໜຶ່ງສະຫາຍ, ຂັ້ນວິໄນ ລຶບຊື່ອອກຈາກພັກສີ່ສະຫາຍ, ໂຈະຮ່ວມຊີວິດພັກ 3 ເດືອນໜຶ່ງສະຫາຍ, 6 ເດືອນໜຶ່ງສະຫາຍ. ອົງການກວດກາລັດເມືອງໄດ້ຮັບຄຳຮ້ອງຄຳສະເໜີຈຳນວນເກົ້າເລື່ອງ, ແກ້ໄຂແລ້ວສາມເລື່ອງ, ຍັງພວມດຳເນີນການຄົ້ນຄວ້າແກ້ໄຂຫ້າເລື່ອງ ແລະ ສະເໜີໃໝ່ໜຶ່ງເລື່ອງ. ໃນຕອນທ້າຍຂອງພິທີຍັງໄດ້ຮັບຟັງການໂອ້ລົມໃຫ້ທັດສະນະຊີ້ນຳຈາກສະຫາຍ ສົມສົດ ແສງອາພອນ ເພື່ອເປັນບ່ອນອີງໃຫ້ແຕ່ລະສະຫາຍໃນການສືບຕໍ່ຈັດຕັ້ງປະຕິບັດນຳພາຊີ້ນຳວຽກງານຕິດຕາມກວດກາໃນຕໍ່ໜ້າໃຫ້ມີຄວາມເຂັ້ມແຂງ ແລະ ໄດ້ເນັ້ນໜັກບາງບັນຫາ, ໂດຍຄະນະພັກແຕ່ລະຂັ້ນຕ້ອງເພີ່ມທະວີຄວາມຮັບຜິດຊອບໃນການນຳພາຊີ້ນຳວຽກງານຕິດຕາມກວດກາໃນຄວາມຮັບຜິດຊອບຂອງຕົນຢ່າງໃກ້ຊິດ ແລະ ແທດເຖິງຕົວຈິງ. ຖືເອົາວຽກງານສະກັດກັ້ນ, ຕ້ານການສໍ້ລາດບັງຫຼວງ ແລະ ແກ້ໄຂຄຳຮ້ອງຄຳສະເໜີຂອງສະມາຊິກພັກ, ພະນັກງານ ແລະ ພົນລະເມືອງ ເປັນໜ້າທີ່ຄວາມຮັບຜິດຊອບໂດຍກົງຂອງຄະນະພັກ ແລະ ອົງການປົກຄອງຂັ້ນຕ່າງໆ ແລະ ເອົາໃຈໃສ່ຕິດຕາມກວດກາ, ຊຸກຍູ້ຈັດຕັ້ງຜັນຂະຫຍາຍມະຕິຂັ້ນຕ່າງໆ ໃຫ້ປາກົດຜົນເປັນຈິງ.